າໄວກວ່າທີ່ຄິດເນາະ ເຂົາເຈົ້າເຮັດບ່ອນນີ້. ແຕ່ວ່າສະບາຍດີກັນເບິດສູ່ຜູ້ສູ່ຄົນ. ມື້ນີ້ກໍໄດ້ມາທາງນີ້ທຸກຄົນ ມາວຽກທາງນີ້ ກໍເລີຍຊິພາທຸກຄົນເລາະເບິ່ງເລາະຊົມທາງນີ້ໜ້ອຍໜຶ່ງເນາະ. ພໍດີຊິພາທຸກຄົນເຂົ້າມາເບິ່ງແຖວກັນເຈື່ອນເຟສ 2 ທີ່ເຂົາເຈົ້າເຮັດໃນເຂດນີ້ເນາະ. ບໍ່ໄດ້ມາດົນເຕີບລະ ດຽວພາທຸກຄົນມາເບິ່ງເນາະ. ໂອ້ ຕອນນີ້ເຂົາເຈົ້າກຳລັງປູທາງທຸກຄົນ ກຳລັງປູເສັ້ນທາງ. ຂີ່ໄປໄດ້ບໍ່? ດຽວລອງຂີ່ເຂົ້າມາເບິ່ງໜ້ອຍໜຶ່ງ. ເຂົາເຈົ້າກຳລັງຊິປູເປັນທາງຢາງບ່ອນນີ້ ກຳລັງລົງຫີນເນາະ. ຕໍ່ໄປເສັ້ນນີ້ກໍຊິເປັນຖະໜົນທີ່ວ່າສາມາດທ່ຽວຂະໜານກັບເສັ້ນທາງຫຼັກ 4 ຫາຫຼັກ 8 ໄດ້ທຸກຄົນ. ທ່ຽວຂະໜານກັບເສັ້ນທາງໄປຈີນາຍໂມ້ເນາະທຸກຄົນ. ໂອ້ ຖືວ່າຄັກເລີຍບາດນີ້ ມີເສັ້ນທາງຫຼາຍເສັ້ນທາງໃຫ້ເລືອກ. ທາງຊ້າຍມືນີ້ກໍເປັນເດີ່ນເນາະ ໜ້າຈະເປັນເດີ່ນຈອດລົດ ແລ້ວກໍເປັນແບບສວນເນາະ. ຕໍ່ໄປກໍໜ້າຈະມີຄົນມາຂາຍເຄື່ອງຂາຍຫຍັງໃນບ່ອນ ກໍມີໂຮງແຮມບ່ອນນີ້ ມີໂຮງແຮມກຳລັງມາເປີດຢູ່ ພໍດີຄັກເລີຍບ່ອນ. ພໍດີທາງດ້ານນັ້ນເນາະ ທາງດ້ານຝັ່ງນັ້ນຂອງໜອງຄາຍ ເຂົາເຈົ້າກໍເຮັດເປັນກັນເຈື່ອນ ບ່ອນນັ້ນກໍໜ້າຈະເຮັດເປັນສວນສາທາລະນະ ບ່ອນຍ່າງຫຼິ້ນຄືກັນເດ້. ມີທາງລົງ ມີທາງກັ້ນ. ບ່ອນນີ້ກໍຊິເປັນອີກຈຸດໜຶ່ງໃນຕໍ່ໄປ. ຕອນນີ້ເຂົາເຈົ້າກຳລັງປູຢູ່ເນາະ ແລ້ວກະເຮັດກັນເຈື່ອນ ແລ້ວກະເອົາໂຕນອນມາວາງ. ກໍຖືວ່າໄວກວ່າທີ່ຄິດເນາະ ເຂົາເຈົ້າເຮັດບ່ອນນີ້ ແຕ່ວ່າທາງຫຼັງບ່ອນເຮົາອັນນັ້ນ ເຂົາເຈົ້າຍັງບໍ່ທັນປູ ແຖວເຂດລຸ່ມໃກ້ກັບໂຮງແຮມແລນມາກແຖວນັ້ນ. ນີ້ກໍເປັນໂຮງແຮມວັນຣິເວີ ເປັນໂຮງແຮມອີກໂຮງແຮມໃຫຍ່ເນາະ ເຈັດແປດຊັ້ນ. ມື້ນີ້ກໍບໍ່ໄດ້ຕັ້ງໃຈມາທາງນີ້ ພໍດີໄດ້ມາວຽກທາງນີ້ເນາະ ກໍເລີຍແນມເຂົ້າມາເຫັນເຂົາເຈົ້າເລີ່ມປູທາງ ກໍເລີຍພາທຸກຄົນເຂົ້າມາເບິ່ງເລີຍ. ປະຊາຊົນເຂດນີ້ກໍຖືວ່າສະບາຍ ດີໃຈລະ ໄດ້ມີບ່ອນຄ້າຂາຍຕໍ່ໄປແຖວເຂດນີ້. ການທ່ອງທ່ຽວ ຫຼືວ່າໂຮງແຮມຕ່າງໆ ກໍໜ້າຈະມາເປີດຢູ່ເຂດນີ້ຫຼາຍຕໍ່ໄປ. ສຸດສາຍຂອງຮອດພຸ້ນແຫຼະ ຮອດບ້ານຮອມຖິ່ນເທຍພຸ້ນແຫຼະ. ຕໍ່ໄປກະເສັ້ນທາງສາຍຂອງນີ້ກະຊິເປັນຈຸດເສດຖະກິດເນາະ ສາມາດຄ້າຂາຍ ເປັນເຂດທີ່ວ່າທີ່ດິນກະຊິລາຄາຂຶ້ນ. ຄືບ່ອນນີ້ມັນກະມີພັກບ່ອນຍ່າງຫຼິ້ນນີ້ ດຽວຊິພາທຸກຄົນຍ່າງໄປເບິ່ງ. ໂອ້ ບ່ອນນີ້ມີຮ້ານກາເຟເດ້ ກາເຟເຮືອນເກົ່າເດ້. ເລີ່ມມີຄາເຟແລ້ວເນາະທຸກຄົນ ແຖວນີ້ມີຄາເຟ ມີຮ້ານອາຫານແລ້ວເດ້ບ່ອນ ເຂົ້າໄປ. ດຽວຊິພາທຸກຄົນຈອດລົງເບິ່ງບ່ອນນີ້ເນາະ. ດຽວພາທຸກຄົນຍ່າງມາເບິ່ງນີ້ທຸກຄົນ ນີ້ເນາະ ເປັນລານບ່ອນເຂົາເຈົ້າເຮັດນີ້. ໂອ້ ຕໍ່ໄປກໍຊິເປັນບ່ອນທີ່ວ່າຫຼາຍຄົນສາມາດມາອອກກຳລັງກາຍ ແລ່ນຫຼິ້ນໄດ້. ໜ້າຈະເປັນໂຊນຕະຫຼາດກາງຄືນອີກບ່ອນໜຶ່ງໃນບ່ອນນີ້ ຖືວ່າກວ້າງຂວາງເລີຍ. ເຂົາເຈົ້າປູເຂດບ່ອນນີ້ກໍກວ້າງຢູ່ປະມານ 7 ແມັດນີ້ແຫຼະທຸກຄົນ. ຫາທາງລົງເນາະ. ໂອ້ ຕໍ່ໄປເຂດນີ້ຄັກເດ້ນີ້ ມີຕົ້ນໄມ້ຫຼາຍອີກ. ຕອນນີ້ເຂົາເຈົ້າກຳລັງປູເສັ້ນທາງ ເສັ້ນທາງນີ້ແລ້ວກໍຊິສາມາດຂະຫຍາຍການຈະລາຈອນເພີ່ມຂຶ້ນອີກເນາະ, ສາມາດລົດຄວາມແອອັດຂອງການຈະລາຈອນຈາກຖະໜົນເສັ້ນທ່າເດື່ອໄດ້ອີກ ກໍຊິສຳບາຍຫຼາຍຂຶ້ນອີກເນາະ. ແລ້ວກະເສັ້ນທາງນີ້ກະຊິເປັນເສັ້ນທາງເສດຖະກິດອີກນີ້ ຕໍ່ໄປ. ຜູ້ໃດມີດິນເຂດແຄມຂອງນີ້ຖືວ່າໂຊກດີຂະໜາດ. ຢູ່ນີ້ກະມີວັດເນາະ ຈັກວັດຫຍັງເກາະ ບ່ອນ ບໍ່ຈື່ຊື່. ແຕ່ວ່າເຂົາເຈົ້າຖົມດິນຂຶ້ນມາສູງ ຖົມບ່ອນ. ອອກໄປຕາມນີ້ເນາະ ຊ້າຍມືນີ້ ອີກປະມານ 100 ແມັດນີ້ ກໍຮອດເສັ້ນທາງຖະໜົນທ່າເດື່ອ. ປູຢາງ ໜ້າຈະປະມານເດືອນໜ້າກໍໜ້າຈະແລ້ວເນາະ ເບິ່ງ ປະມານ 100 200 ແມັດນີ້ແຫຼະທຸກຄົນ ຈາກນີ້ອອກໄປຊ້າຍມື. ທາງນັ້ນກໍເປັນອຳເພີສີຊຽງໃໝ່ຝັ່ງໄທ. ອໍ ຄັກໆ ອາກາດດີຂະໜາດ ເມື່ອກີ້ເປັນຕາຢາກແວ່ຢູ່ ແຕ່ວ່າເຮົາຊິຟ້າວພາທຸກຄົນມາທາງນີ້ແດ່ ແລ້ວກະຍັງມີວຽກຊິກັບໄປເນາະ ກະເລີຍບໍ່ໄດ້ແວ່ພາຊົມຄາເຟ. ທາງນີ້ກໍມີວັດອີກ ຊ້າຍມືເຮົາ. ດຽວຊິພາທຸກຄົນຂີ່ໄປເລື້ອຍໆນີ້ ວ່າເພິ່ນປູຮອດໃສແລ້ວເນາະ ວ່າໄປຮອດໃສແລ້ວທາງນີ້ ເບິ່ງນຳກັນ. ເສັ້ນທາງນີ້ລຽບແຄມຂອງນີ້ ສ່ວນໃຫຍ່ເຂົາເຈົ້າເຮັດເປັນເຮືອນໄມ້ທຸກຄົນ ເປັນເຮືອນຊົງລາວເນາະ. ມີແຕ່ເຮືອນໄມ້ ເຫັນບໍ່ ຊ້າຍມື. ເຂດນີ້ກໍນ້ຳຂອງກວ້າງນະ ເຂດນີ້ຂອງກວ້າງເປັນຫຼັກເນາະ. ນີ້ກໍວັດອີກ ໂອ້ ວັດພະໃຫຍ່ເລີຍ ຕິດກັບເສັ້ນທາງດ້ານນັ້ນບໍ່? ບໍ່ຕິດເນາະ. ເຮົາກາຍມານີ້ກໍຍັງກາຍມາສາມວັດແຫຼະທຸກຄົນ ລຽນບ້ານເລີຍວັດ ວັດຫຼາຍຢູ່ວຽງຈັນ ມີວັດທຸກບ້ານ. ໂອ້ ເຂົາເຈົ້າເຮັດຮອດບ່ອນນີ້ທຸກຄົນ. ຊົມວິວແຖວນີ້ເນາະ. ໂອ້ ແຖວນີ້ ບ່ອນນີ້ກໍມີຫໍບູຊາເດ້ທຸກຄົນ. ບໍ່ຮູ້ວ່າເປັນຫໍບູຊາຫຍັງ. ດຽວພາທຸກຄົນຍ່າງເບິ່ງບ່ອນນີ້ກະ. ນີ້ເຂົາເຈົ້າກຳລັງປູຮອດນີ້ທຸກຄົນ ຕົ້ນມະຂາມໃຫຍ່. ຕໍ່ໄປເຂົາເຈົ້າກໍໜ້າຈະຖົມໄປບ່ອນນີ້ເນາະ ເພື່ອໃຫ້ມັນເສັ້ນທາງເຊື່ອມຕໍ່ກັນກັບທາງນັ້ນ. ແຕ່ວ່າບ່ອນນີ້ກໍມີເຮືອນຊົງລາວເນາະ ບ່ອນນີ້. ໂອ້ ເສັ້ນທາງລຽບຂອງບ່ອນນີ້ສ່ວນໃຫຍ່ເປັນເຮືອນຊົງລາວ ເຂົາເຈົ້າເຮັດເປັນເຮືອນໄມ້. ໂອ້ ກໍໃຊ້ດິນມະຫາສານເດ້ນີ້ ຖົມບ່ອນນີ້ໃຫ້ມັນເສັ້ນທາງເຊື່ອມຕໍ່ກັນນີ້ ບໍ່ແມ່ນໜ້ອຍເດ້ນີ້ ເຊື່ອມຕໍ່ໄປບ່ອນນີ້. ຈາກນີ້ໄປນີ້ກໍໜ້າຈະປະມານ 100 ແມັດນີ້ລະ ເຊື່ອມຕໍ່ໄປເສັ້ນທາງນັ້ນ. ໂອ້ ເປັນອັນນັ້ນ ໜ້າຈະເປັນຫ້ອງການນ້ຳປະປາເນາະ. ທໍ່ທີ່ເຂົາເຈົ້າດູດຢູ່ນີ້ ໜ້າຈະແມ່ນທໍ່ດູດນ້ຳຂອງຂຶ້ນໄປຜະລິດນ້ຳປະປາ ເຂດເມືອງສີນາກ ເຂດເມືອງສີສັດຕະນາກນີ້ເນາະ. ພຸ້ນ ທາງນັ້ນເຂົາເຈົ້າກໍເລີ່ມເຮັດຄືກັນ ເຂົາເຈົ້າກໍປູຄືກັນ. ຕໍ່ໄປເຂົາເຈົ້າກໍເຊື່ອມບ່ອນນີ້ເນາະ ກໍສາມາດຂີ່ພຸ້ນລະ ຂີ່ລຽບຂອງອອກໄປບ້ານຮ່ອມຕີນເພຍ ລຽບໄປ. ຄັກຢູ່ແບບນີ້ ຖືວ່າເສັ້ນທາງລຽບຂອງນີ້ ເຂົາເຈົ້າເຮັດນີ້ ຖືວ່າໄດ້ two in one ເນາະ ໄດ້ທັງປະໂຫຍດ three in one ພຸ້ນລະ ໄດ້ທັງປະໂຫຍດການຄ້າຂາຍ ໄດ້ທັງການຂົນສົ່ງຄົມມະນາຄົມ ແລ້ວກະໄດ້ປະໂຫຍດທາງການກັນຕະລິ່ງເຈື່ອນ ກັນເຈື່ອນເນາະ ເປັນກັນເຈື່ອນກັ້ນນ້ຳໃຫ້ກັບນະຄອນຫຼວງ ມີປະໂຫຍດສາມຢ່າງ ຫຼາຍຢ່າງແຫຼະ. ໂຕນັ້ນຕົ້ນມະຂາມ. ທຸກຄົນ ຕອນນີ້ກໍຊິກັບແລ້ວທຸກຄົນ ກໍຊິປະມານນີ້ເດີ ສຳລັບຄລິບນີ້ເນາະ ກໍພາທຸກຄົນມາເບິ່ງ ບ່ອນນີ້ເຂົາເຈົ້າກໍກໍ່ສ້າງເສັ້ນທາງແລ້ວ ຖືວ່າສວຍງາມເນາະ ບ່ອນນີ້ກະວິວ ກໍຊິປະມານນີ້ເດີທຸກຄົນ. ຖ້າຜູ້ໃດມັກຄລິບນີ້ ຫຼືວ່າເຫັນຄລິບນີ້ເປັນປະໂຫຍດ ກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ.